ຍານສຳຫຼວດອະວະກາດຊາງອີ້ 6 ຂອງຈີນ ໄດ້ບິນອອກຈາກພື້ນຜິວຂອງດວງເດືອນໃນຕອນເຊົ້າຂອງວັນອັງຄານມື້ນີ້ ໂດຍໄດ້ບັນທຶກຕົວຢ່າງທີ່ເກັບມາຈາກຂ້າງໄກຂອງດວງເດືອນ, ຊຶ່ງເປັນຄວາມສຳເລັດທີ່ບໍ່ເຄີຍມີມາກ່ອນໃນປະຫວັດສາດການສຳຫຼວດດວງເດືອນຂອງມວນມະນຸດ. ຍານອະວະກາດດັ່ງກ່າວໄດ້ບິນເຂົ້າສູ່ວົງໂຄຈອນທີ່ຕັ້ງເວລາໄວ້ລ່ວງໜ້າສຳລັບອ້ອມຮອບດວງເດືອນປະມານ 6 ນາທີ ລຸນຫຼັງທີ່ຍານບິນຂຶ້ນ, ອີງຕາມອົງການຄຸ້ມຄອງອະວະກາດແຫ່ງຊາດຂອງຈີນ, ຊຶ່ງເປັນບ່ອນທີ່ຍານອະວະກາດຈະເຊື່ອມຕໍ່ກັບເຄື່ອງສຳລັບບິນກັບຄືນມາ. ຍານສຳຫຼວດຊາງອີ້ 6 ປະກອບມີຍານບິນອ້ອມວົງໂຄຈອນ, ຍານສຳລັບລົງຈອດ, ຍານສຳລັບບິນຂຶ້ນ ແລະ ຍານສຳລັບບິນກັບຄືນ ທີ່ຖືກສົ່ງອອກໄປໃນວັນທີ 3 ພຶດສະພາທີ່ຜ່ານມາ. ຫຼັງຈາກການເດີນທາງເປັນເວລາຍາວ 1 ເດືອນ, ຍານທີ່ມີເຄື່ອງລົງຈອດ ແລະ ບິນຂຶ້ນ ໄດ້ລົງຈອດຢູ່ພື້ນທີ່ໄດ້ກຳນົດໄວ້ຢູ່ອ່າງອິດເຄນ ໃນບໍລິເວນຂົ້ວໃຕ້ຂອງດວງເດືອນໃນວັນອາທິດແລ້ວນີ້. ຢູ່ໃກ້ໆກັບໂລກ, ຍານສຳລັບບິນກັບຄືນໂລກຈະບິນກັບເຂົ້າສູ່ຊັ້ນບັນຍາກາດ ດ້ວຍການບັນຈຸຕົວຢ່າງຂອງດວງເດືອນ ແລະ ມີກຳນົດຈະລົງຈອດທີ່ສະຖານີຊີຊີຫວັງບານເນີ ທີ່ຕັ້ງຢູ່ທາງພາກເໜືອບໍລິເວນເຂດມົງໂກເລຍໃນຂອງຈີນ. ທິບສຸດາ VOA ພະແນກພາສາລາວ, ວໍຊິງຕັນ.